ພາບບັນຍາກາດໃນມື້ສຸດທ້າຍ ກໍຄືຕອນບ່າຍຂອງມື້ນີ້ ຂອງການຊື້ຂາຍສິນຄ້າໃນງານບຸນຊ່ວງເຮືອທ່າວັດຈັນ, ໂດຍສະເພາະກໍແມ່ນອາຫານພື້ນບ້ານຂອງລາວເຮົາ ຄືເຂົ້າຫຼາມປີ້ງໄກ່ ແມ່ນຍັງໄດ້ຮັບຄວາມນິຍົມຂອງກຸ່ມຄົນທີ່ເດີນທາງໄປທ່ຽວງານບຸນໃນຄັ້ງນີ້. ເຊິ່ງບັນຍາກາດຈະເປັນແນວໃດນັ້ນ ໄປຕິດຕາມກັບ ມຸກມີນາ ບົວພາ ລົງພື້ນທີ່ລາຍງານ. ສະບາຍດີທ່ານຜູ້ຊົມ, ມື້ນີ້ທີມຂ່າວໂທລະພາບນະຄອນຫຼວງຈັນ ຈະພາທ່ານມາທ່ຽວຊົມບັນຍາກາດໃນການວາງສະແດງ ແລະ ຂາຍສິນຄ້າໃນບຸນຊ່ວງເຮືອທ່າວັດຈັນປະຈຳປີ 2025 ເຊິ່ງມື້ນີ້ກໍຖືໄດ້ວ່າເປັນມື້ສຸດທ້າຍກັນແລ້ວ. ເຫັນໄດ້ວ່າມີພໍ່ແມ່ປະຊາຊົນຊາວນະຄອນຫຼວງຈັນ ລວມໄປເຖິງນັກທ່ອງທ່ຽວທັງພາຍໃນຕ່າງປະເທດ ເຂົ້າມາທ່ຽວໃນງານຄັ້ງນີ້ຢ່າງຄຶກຄື້ນໜາແໜ້ນ, ລວມໄປເຖິງການຈັບຈ່າຍຊື້ສິນຄ້າກໍມີຄວາມຟົດຟື້ນ. ເອົາເປັນວ່າເຮົາໄປເບິ່ງພາບບັນຍາກາດພ້ອມກັນເລີຍ. ງານບຸນອອກພັນສາປະວໍລະນາຊ່ວງເຮືອປະເພນີທີ່ທ່າວັດຈັນ ເມືອງຈັນທະບູລີ ນະຄອນຫຼວງຈັນ ເປັນໜຶ່ງປາງບຸນໃຫຍ່ທີ່ມີຄວາມໝາຍຄວາມສຳຄັນຫຼາຍ, ທັງເປັນບຸນປະເພນີທີ່ນອນຢູ່ໃນຮີດ 12 ຂອງ 14 ປະເພນີລາວ, ຕາມປົກກະຕິກໍແມ່ນຈັດຂຶ້ນທຸກໆປີ, ເຊິ່ງປີນີ້ກໍເຊັ່ນດຽວກັນກັບປີຜ່ານໆມາ, ນັ້ນກໍຄືຍັງມີມວນຊົນທັງພາຍໃນ ແລະ ນັກທ່ອງທ່ຽວຕ່າງປະເທດທີ່ໃຫ້ຄວາມສົນໃຈ ຫຼັ່ງໄຫຼເຂົ້າມາທ່ຽວຊົມງານບຸນເປັນຈຳນວນຫຼາຍ ແລະ ຄຶກຄື້ນມ່ວນຊື່ນ. ແລະ ໃນມື້ສຸດທ້າຍຂອງງານບຸນດັ່ງກ່າວນີ້ ກໍຍັງມີຫຼາກຫຼາຍກິດຈະກຳເພື່ອໃຫ້ມວນຊົນໄດ້ທ່ຽວໄດ້ຊົມ ແລະ ໜຶ່ງໃນສິນຄ້າທີ່ເປັນເອກະລັກຂອງງານບຸນຕ່າງໆທີ່ຂາດບໍ່ໄດ້, ຖ້າມີງານບຸນກໍຕ້ອງມີເຂົ້າຫຼາມປີ້ງໄກ່ ທີ່ປະຊາຊົນ ກໍຄືພໍ່ແມ່ພໍ່ຄ້າຊາວຂາຍ ນຳມາວາງຂາຍໃນເທດສະການງານບຸນປະເພນີໃຫຍ່ສຳຄັນຕ່າງໆ, ໂດຍສະເພາະໃນບຸນອອກພັນສາປະວໍລະນາຊ່ວງເຮືອປະເພນີທີ່ທ່າວັດຈັນ ນະຄອນຫຼວງວຽງຈັນ ເພື່ອໃຫ້ປະຊາຊົນລາວບັນດາເຜົ່າ, ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໄດ້ລອງຊີມອາຫານພື້ນບ້ານທີ່ເປັນເອກະລັກແບບລາວເຮົາ. ເຊິ່ງສິ່ງໜຶ່ງທີ່ເຫັນໄດ້ຊັດເຈນ ແມ່ນພໍ່ແມ່ປະຊາຊົນນັກທ່ອງທ່ຽວຕ່າງກໍພາກັນຈັບຈ່າຍຊື້ເຂົ້າຫຼາມປີ້ງໄກ່ ເພາະເຂົ້າຫຼາມປີ້ງໄກ່ເປັນເອກະລັກຂອງງານບຸນກໍວ່າໄດ້ ແລະ ຍັງເປັນອາຫານທີ່ຂາດບໍ່ໄດ້ໃນງານບຸນປະເພນີ. ມີງານບຸນໃສກໍຕ້ອງມີເຂົ້າຫຼາມປີ້ງໄກ່ຕິດໄມ້ຕິດມືກັບເມືອບ້ານ.